ວັນເສົາວັນອາທິດກໍມາສວນໜໍ່ໄມ້ເນາະ ເກັບໜໍ່ໄມ້ຂາຍ. ນີ້ ໜໍ່ໄມ້ກຳລັງແຕກຍາວແລ້ວນີ້ນະ ມັນແຕກແຕ່ລະກໍ ມັນກໍແຕກ ແຕກເບິດທຸກກໍ ກຳລັງພົ່ນຂຶ້ນມາເນາະ. ນີ້ ອັນນີ້ພວກນີ້ຫາກໍໃສ່ຝຸ່ນ ໃສ່ຝຸ່ນທິດແລ້ວນີ້ ກຳລັງແຕກຂຶ້ນມາໃໝ່ເບິດ ແຕກເບິດທຸກກໍ ສະຫຼຸຍສະຫຼາຍຂຶ້ນມາ. ແຖວລຸ່ມນີ້ແຕກຫຼາຍ ເພາະໃສ່ຝຸ່ນໄດ້ເປັນເດືອນແລ້ວເນາະ ໃສ່ຝຸ່ນປົກຫຍ້າໄດ້ເປັນເດືອນແລ້ວ ມັນເລີຍແຕກງາມກວ່າແຖວເທິງໆ. ນີ້ ມັນຈະໄດ້ຊ່ຳ ມັນຂ້າງລ່າງຢູ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ນະ ສະຫຼຸຍສະຫຼາຍ ກຳລັງພົ່ນຂຶ້ນມາ. ອັນນີ້ເກັບໃສ່ລໍ້ ຊິໄປສົ່ງໃຫ້ແມ່ຄ້າເນາະ ຂາປະຈຳ. ພວກນີ້ແຖວທາງລຸ່ມນີ້ແຕກຫຼາຍ. ກຳລັງແຕກ ຊຸມໜຶ່ງຫົກເຈັດໜໍ່ພວກນີ້ເນາະ ສະຫຼຸຍສະຫຼາຍ. ກຳລັງແຕກ ແຖວທາງລຸ່ມແຕກເບິດ ແຕ່ລະກໍ ແຕ່ລະກໍແຕກເບິດ. ແຕກໄປເລີຍເນາະ. ຝົນມາຍາມໃດນີ້ ຊ່ຳຊິກິນໜໍ່ໄມ້ນີ້ ແຕກເບິດ. ຂຸດລົງໄປນີ້ຂາວຈົ້ວແລ້ວນີ້ນະ. ໜໍ່ລ້ຽງນ້ອງ ມັນຍາວຫຼາຍນັ້ນນະ. ໂອ້ໂຫ ເຕັມເລີຍແຖວທາງລຸ່ມນີ້ ກໍໄດ້ກະແຕກພົ່ນຂຶ້ນມາເບິດເລີຍ. ບໍ່ໄດ້ກໍບໍ່ຫຼຸດຫ້າຫົກໜໍ່ເນາະ ແຕກສະຫຼຸຍສະຫຼາຍຂຶ້ນມານີ້.